ຄັບ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເດີ. ດຽວນີ້ນີນາກັບແມ່ກັບນ້ອງສາວກໍພາກັນມາຮອດວຽງຈັນເປັນທີ່ຮຽບຮ້ອຍແລ້ວເນາະ. ເດີນທາງເມື່ອວານນີ້ ພາກັນຂຶ້ນຍົນນ້ອຍຈາກໄຊຍະບູລີມາ. ກໍມີFCຖາມເຂົ້າມາຫຼາຍວ່າ ຄ່າປີ້ຍົນຫັ້ນນະເທົ່າໃດເນາະ. ກໍຄ່າປີ້ຍົນກໍຄູ່ໜຶ່ງ 850,000 ກີບຕໍ່ຄົນເນາະ. ພວກເຮົານັ່ງນຳກັນສີ່ຄົນ ຍົນຫັ້ນນະ. ແລ້ວຍົນລຳນັ້ນຫັ້ນນະ ນັ່ງໄດ້ທັງໝົດ 11 ຄົນ ສະເພາະຜູ້ໂດຍສານເນາະ ແລ້ວກໍຜູ້ຂັບກັບກັບຕັນກໍເປັນ 13 ຄົນ ເປັນຍົນນ້ອຍເນາະ. ມັນກໍເປັນຄັ້ງແລກຄືກັນໃດທີ່ໄດ້ນັ່ງ ແຕ່ກ່ອນບໍ່ຮູ້ວ່າຢູ່ໄຊຍະມີຍົນສາມາດບິນມາວຽງຈັນ ວຽງຈັນໄປໄຊຍະບູລີໄດ້ ກໍເປັນຄັ້ງແລກ. ໄປສອບຖາມເພິ່ນກໍວ່າມີທຸກມື້ ຈັນຮອດອາທິດ ວັນເສົາກັບວັນອາທິດຫັ້ນນະ ມີສອງຖ້ຽວ ແຕ່ວ່າຈັນຮອດສຸກມັນມີແຕ່ຖ້ຽວດຽວເນາະ. ແລ້ວກໍເມື່ອວານນີ້ນັ່ງຍົນມາກໍຮູ້ສຶກປະທັບໃຈຫຼາຍເນາະ ເພາະວ່າເພິ່ນບໍລິການດີໆ ອີ່ແມ່ໄປນະ. ທີແລກເຮົາກໍຍັງກັງວົນວ່າຊິເຮັດຈັ່ງໃດຊິອຸ້ມອີ່ແມ່ຂຶ້ນຍົນ ເພາະວ່າຂັ້ນໄດມັນກໍສູງຢູ່ ນ້ອງສາວກໍຄິດງົວຢູ່ ແລ້ວວ່າຊິເຮັດຈັ່ງໃດໄປຮອດຫັ້ນນະ. ພະນັກງານເຂົາກໍອຸ້ມແມ່ຂຶ້ນເນາະ ທັງອຸ້ມຂຶ້ນທັງອຸ້ມລົງ ແລ້ວກໍຍູ້ລໍ້ມາຮອດບ່ອນຈຸດໝາຍປາຍທາງເນາະ. ກໍຮູ້ສຶກປະທັບໃຈຫຼາຍອີ່ຫຼີເນາະ ກໍຂໍຂອບໃຈຄືກັນ. ດຽວນີ້ກໍພາກັນມາຢູ່ຫ້ອງ ຫ້ອງນີ້ກໍເປັນຫ້ອງແຖວເຊົ່າຢູ່. ແລ້ວມື້ນີ້ຫັ້ນໄດ້ສັ່ງແອ ຊື້ແອມາ ເພາະວ່າຢູ່ຫ້ອງນີ້ບໍ່ມີແອ ມີແຕ່ຫ້ອງເປົ່າຊື່ໆ ເຮົາມາເຊົ່າຢູ່. ໄປຊື້ແອເຂົາກໍຊື້ບໍ່ໄດ້ ຮ້ອນແທ້ຮ້ອນວ່າຢູ່ພີ້ນະ. ວ່າຢູ່ບ້ານຮ້ອນ ແລ້ວຢູ່ພີ້ຍັງຮ້ອນກວ່າ ຕອນເຊົ້າກັບຕອນແລງກໍບໍ່ເຢັນຈັກໜ້ອຍເນາະ. ອັນນີ້ກໍເປັນເງິນທີ່ເຮົາຈະຊື້ແອ ທັງໝົດຢູ່ນີ້ຫັ້ນມີ 6 ລ້ານກີບ ເປັນແອໜ່ວຍໜຶ່ງ. ຫາກໍສັ່ງມາມື້ນີ້ປະມານຕອນສວຍ ເຂົາເຈົ້າຊິມາຕິດຕັ້ງແອໃຫ້. ດຽວນີ້ຊິພາກັນໄປຕະຫຼາດ ບໍ່ຮູ້ວ່າອີ່ແມ່ກິນຫຍັງໄດ້ແດ່ນະ ແຕ່ວ່າອາການລາວຫັ້ນດີຂຶ້ນຫຼາຍ ດຽວນີ້ສາມາດນັ່ງໄດ້. ມື້ວານນີ້ກໍໝົດມື້ເພິ່ນນັ່ງ ກັບມາຮອດພີ້ກໍປວດຂາໜ້ອຍໜຶ່ງ ແລ້ວກໍໄປຊື້ຢາປະຄົບສະໝຸນໄພມານວດໃຫ້ເພິ່ນ ແລ້ວກໍໄຄແດ່. ມື້ນີ້ກໍນັ່ງໄດ້ແລ້ວ ຊິອອກໄປຕະຫຼາດ. ເພິ່ນກໍຍັງບໍ່ກ້າກິນຊີ້ນໝູ ໝູພັນກໍຍັງບໍ່ກ້າກິນເທື່ອ ໄກ່ກໍບໍ່ກິນເທື່ອ ກິນໄດ້ແຕ່ເປັດກັບຊີ້ນຄວາຍເທົ່ານັ້ນ. ແລ້ວກໍຊິໄປເລາະຊື້ເບິ່ງວ່າມີຫຍັງແດ່. ລົດຈັກທີ່ເຮົາຈະເອົາໄປເປັນລົດໄຟຟ້າເດີ. ເມື່ອກີ້ອອກໄປຊື້ໄຂ່ເປັດ ຫາກໍມາເອົາແຕະໜຶ່ງ ຂາຍເປັນໜ່ວຍຫັ້ນໜ່ວຍ 5,000 ແຕ່ຂາຍເປັນແຕະຫັ້ນແຕະ 110,000 ກີບເນາະ. ເພິ່ນບໍ່ກິນໄຂ່ໄກ່ ເພິ່ນກິນແຕ່ໄຂ່ເປັດ. ເອົາໄປໃຫ້ເພິ່ນກ່ອນ ແຕ່ວ່າເພິ່ນກິນເພີ່ມໂປຣຕີນຫຼາຍໆ ເພື່ອຈະດີໄວເນາະ ໄຂ່ເປັດຂອງເຮົາ. ມີຫຍັງຊິໃຫ້ທຸກຄົນເບິ່ງ ແທນໆ. ມີໃຜຮູ້ຈັກອັນນີ້ແດ່? ອັນນີ້ເປັນຍອດຫວາຍເນາະ ຫວາຍເອົາມາແຕ່ບ້ານພຸ້ນໃດ໋ ເອົາຂຶ້ນຍົນມື້ວານນີ້ມາໄດ້ເສີຍເນາະ ແນວນີ້ເນາະ. ເອົາມາເຮັດອັນແກງ ເຮັດແຈ່ວຫວາຍກິນ ໂອ້ ຫາຍາກເດ້ ແຕ່ວ່າຢູ່ບ້ານຫັ້ນມັກໄດ້ຫຼາຍເນາະ. ອັນນີ້ເອົາມາແຕ່ໃສແນວນີ້ເດ້ ເຫັນບໍ່? ເຂົາເອົາມາ ແຕ່ຄືບໍ່ເຫັນໂຕໄປເອົາ. ໄປເອົາຢູ່ປ່າ ໝູ່ໃຫ້ ໝູ່ໃຫ້. ແລ້ວໄດ້ຄວາມຮູ້ສຶກມື້ວານນີ້ຂຶ້ນຍົນນ້ອຍຄັ້ງແລກເນາະ ຫົວໃຈຢູ່ປາຍຕີນ. ອັນນີ້ຄືທຳມະດາ ບໍ່ໄດ້ຢ້ານ ຕື່ນເຕັ້ນດີ. ອີ່ແມ່ເມົາ ອີ່ແມ່ເມົາ ໃສ່ເມົາ ໄປຮອດບັ້ນທ້າຍແລ້ວກະຂາຍເຂົ້າປຽກ ເຂົ້າຖັງເກົ່າ. ໄປກ່ອນ ເອົານີ້ໄວ້ກ່ອນ ມື້ແລງຈັ່ງເຮັດກິນ ບໍ່ມີໄຟ ດັງໄຟຢູ່ນອກເອົາວ່າ. ດຽວນີ້ຊິມາສຳພາດຄວາມຮູ້ສຶກອີ່ແມ່ຂຶ້ນຍົນມື້ວານນີ້ ເປັນຈັ່ງໃດ? ຄັ້ງແລກເລີຍເນາະ ຂຶ້ນຍົນອັນນີ້ເນາະ. ຄັ້ງແລກຂຶ້ນວານນີ້ ສຸຂະພາບບໍ່ແຂງແຮງແດ່ ເມົາຍົນວານນີ້ນະ. ປານນັ້ນ 30 ນາທີໜຶ່ງ ຫຼັບຕາມາຮອດບ່ອນທີ່ຈອດກໍກຳລັງຮາກຊ້ຳ. ເມົາຍົນຊ້ຳເນາະ. ເມົາຍົນ. ຢາກສະເທືອນໜ້ອຍໜຶ່ງ ເພາະມັນນ້ອຍເນາະ. ຕົກຫຼຸມອາກາດມັນກະຍົມໄປຍົມມາ ເມົາຍົນ. ລົງຕີງອັນນີ້ຍ່າງສະເທືອນ ຂຶ້ນໆລົງໆ. ແລ້ວອັນ ເຂົາເຈົ້າມື້ວານນີ້ກະບໍລິການດີເດ້ເນາະ ສາຍການບິນເນາະ. ເອີ ບໍລິການດີວ່າ ເພິ່ນກະຍູ້ລໍ້ໄປຮອດເຮືອບິນ ໄປຮອດເຄື່ອງບິນ ເພິ່ນກະອຸ້ມຂຶ້ນ ອຸ້ມໃສ່ຕັ່ງ ບັດຈະລົງເພິ່ນກະຊ່ອຍກັນອຸ້ມລົງ ອຸ້ມໄປໃສ່ລົດ. ໂອ້ ກະດີຢູ່ ພວກອັນພະນັກງານສະໜາມບິນ ເຂົາເຈົ້າກະຈະໃສ່ ໃຫ້ຂີ່ເຄື່ອງບິນຄັ້ງທີແລກນີ້. ຮູ້ສຶກປະທັບໃຈຫຼາຍເນາະ. ດີໃຈຫຼາຍ ພູມໃຈຫຼາຍ. ແລ້ວດຽວນີ້ອາການຮູ້ສຶກວ່າໄຄຂຶ້ນແດ່ບໍ່? ແຂນແດ່ໜ້ອຍໜຶ່ງແລ້ວດຽວນີ້ນະ. ມີແຕ່ມາພີ້ກໍຊິບຳລຸງອາຫານໃຫ້ຫຼາຍໆແຫຼະ. ຂ້ອຍຊິອອກໄປຊື້ຂອງກິນ ເຈົ້າຊິກິນຫຍັງ? ເອົາໂຕເປັດມາຕົ້ມມາຕຸ້ນ ວ່າຊິກິນຫຍັງ? ເອົາໂຕເປັດມາຕົ້ມເອງ ກໍສັ່ງອາຫານກັບຮ້ານລອງ ມັນ ເຂົາໃສ່ເຄື່ອງຫອມ ຢ້ານຜິດເດ້. ຢ້ານຜິດ ຢ້ານອີ່ນັ້ນດີ ແມ່ກໍຢາກດີໄວ. ໄປຊື້ເປັດເປັນໂຕເລີຍເນາະ. ມາຕຸ້ນໃຫ້ມັນນຸ້ມໆ ອ່ອນໆ ແລ້ວກິນເນາະ. ກັບໝາກແຕງໝາກຫຍັງຫັ້ນເນາະ. ໂອເຄ ຊັ້ນຂ້ອຍຊິອອກໄປຊື້ກ່ອນ ໃຫ້ໜູນີ້ເບິ່ງຖ້າ. ກິນຊື້ກັບຮ້ານນັ້ນ ມັນຜິດເຄື່ອງຫອມ. ດຽວນີ້ກໍມາຮອດຊຸບເປີມາເກັດແລ້ວເດີ. ທີແລກຫັ້ນວ່າຊິໄປຕະຫຼາດເຊົ້າ ແຕ່ວ່າໄປສວຍໂພດ ເຂົາເຈົ້າປິດແລ້ວເນາະ ຕະຫຼາດເຊົ້າໄປບໍ່ທັນ ກໍເລີຍວ່າມາເບິ່ງໝາກໄມ້ກ່ອນຢູ່ຊຸບເປີມາເກັດໄປໃຫ້ແມ່ກິນ. ໂຊນນີ້ກໍເປັນໂຊນຂາຍຊີ້ນເນາະ ມີຊີ້ນໝູ ຊີ້ນງົວ ບໍ່ມີຊີ້ນເປັດ ກໍເລີຍວ່າມາເບິ່ງປາກ່ອນ. ດຽວນີ້ກໍມາໂຊນຜັກ ມາເບິ່ງຜັກ ແຕ່ວ່າຜັກມັນກໍຄ່ອນຂ້າງຈະແພງ ໝາກອັນມະລະສອງອັນກະ 35,000 ກໍຖືວ່າລາຄາສູງຢູ່. ປົກກະຕິນີ້ໜ້າຈະບໍ່ຄ່ອຍມາຊື້ຢູ່ຊຸບເປີມາເກັດດອກ ຈະໄປຊື້ຕະຫຼາດ ແຕ່ເນື່ອງຈາກວ່າມື້ນີ້ເຮົາມາສວຍໂພດບໍ່ທັນ ກໍເລີຍວ່າມາແວະຊື້ຢູ່ນີ້ໜ້ອຍໜຶ່ງ ເພື່ອໄປຄົວກິນຕອນສວຍກັບຕອນແລງໃຫ້ແມ່ເນາະ. ມາຊື້ເປັດກໍບໍ່ມີຊ້ຳ ທີ່ຈິງກໍຢາກໄດ້ໂຕເປັນໂຕຫັ້ນແຫຼະ ດຽວໄວ້ໄປຊອກຢູ່ຊື້ບ່ອນອື່ນເອົາ. ຊີ້ນໝູຊີ້ນຫຍັງແມ່ກໍບໍ່ກິນນະ ເພິ່ນບໍ່ກ້າກິນ ອີ່ຫຍັງກໍຢ້ານຜິດໝົດເນາະ. ເພິ່ນກໍຄົນສະໄໝແຕ່ກີ້ຫົວບູຮານແດ່ນະ ກິນອີ່ຫຍັງກໍວ່າຄະລຳ ອີ່ຫຍັງກໍຜິດ. ໄຂ່ກໍກິນໄຂ່ເປັດ ໄຂ່ໄກ່ກໍບໍ່ຢາກກິນ ເນື້ອງົວກໍບໍ່ກິນ ເລືອກກິນແຕ່ເນື້ອເປັດກັບເນື້ອຄວາຍ ກັບປາບາງຊະນິດເທົ່ານັ້ນເນາະ. ບໍ່ມັກອັນສຸກ ມັກອັນດິບ ເອົາໂຕນີ້ ເອົາໂຕນີ້ແຊບກວ່າ ເອົາອັນນີ້. ດຽວນີ້ກໍມາໄລ່ເງິນ ມື້ນີ້ກໍໝົດໄປ 400,000 ປາຍກີບ. ຢູ່ໃນເມືອງກໍຈັ່ງຊີ້ແຫຼະ ຄ່າຄອງຊີບສູງໆນະ ບໍ່ຄືຢູ່ບ້ານ. ໄປຊື້ອັນຂອງກິນ ຫາກັນມາຊື້ວັດຖຸດິບທີ່ຈະມາຄົວໃຫ້ອີ່ແມ່ ໄປໂລດຊື້ເປັດບໍ່ທັນມີເນາະ ເພາະວ່າເຮົາໄປຊ້າໂພດ ເຂົາເຈົ້າຂາຍໝົດແລ້ວ. ເບິ່ງມື້ອື່ນຊິໄປໂລດຊື້ໃໝ່. ອັນນີ້ໝາກໄມ້ ໝາກມັງກອນ ອີ່ຫຍັງ ມື້ອື່ນມື້ຍະ. ໄປຕະຫຼາດໃສເກາະ? ຕະຫຼາດເຊົ້າ. ຢູ່ຮ້ານໄປຕອນແລງ. ເອີ ຕະຫຼາດເຊົ້າ ແຕ່ວ່າໄປຕອນສວຍ. ຊິຄົວໃຫ້ແມ່ກິນກ່ອນເນາະ. ຄລິບນີ້ກະພໍກັນເທົ່ານີ້ ເອົາໄວ້ເຈີກັນຄລິບໃໝ່ເດີ. ຂອບໃຈທຸກຄົນເດີ. ບາຍບາຍ.